ມື້ທີສາມຂອງກອງປະຊຸມສະໄໝສາມັນເທື່ອທີເກົ້າຂອງສະພາແຫ່ງຊາດຊຸດທີເກົ້າ ໂດຍການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໃນວັນທີ 11 ມິຖຸນາ 2025 ນີ້. ຕາມວາລະຂອງກອງປະຊຸມ, ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂາອະນຸການກອງປະຊຸມ ໄດ້ຍົກໃຫ້ເຫັນວ່າ ກອງປະຊຸມສະໄໝສາມັນເທື່ອທີເກົ້າຂອງສະພາແຫ່ງຊາດຊຸດທີເກົ້າ ຜ່ານການຄົ້ນຄວ້າ, ພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງ ຕໍ່ບົດລາຍງານຂອງລັດຖະບານວ່າດ້ວຍການຮັບຮອງເອົາບົດລາຍງານດັ່ງກ່າວ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ຕິດພັນກັບວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ໃນສະພາບການຜັນແປໄປຢ່າງສັບສົນ, ແຕ່ພາຍໃຕ້ການຊີ້ນຳຂອງລັດຖະບານ ເຮັດໃຫ້ຫຼາຍຄາດໝາຍບັນລຸຕາມແຜນການທີ່ວາງໄວ້. ພາຍຫຼັງໄດ້ຮັບຟັງການຜ່ານມະຕິຂອງສະພາແຫ່ງຊາດແລ້ວ, ບັນດາສະມາຊິກສະພາແຫ່ງຊາດແຕ່ລະເຂດເລືອກຕັ້ງກໍໄດ້ປະກອບຄຳຄິດຄຳເຫັນໃສ່ຮ່າງມະຕິດັ່ງກ່າວ.